ນີ້ຄືບິດຕູນພີ່ນ້ອງ ບ່າວໄຊມັດບິດອັນນ່າ ໄປໃສ່ຕູນໃສ່ອົນນະ ດຽວນີ້ ແຕ່ຍັງບໍ່ທັນສຳເລັດເທື່ອ. ນີ້ ອັນນ່າ ໂຕນີ້ເອົາອັນນ່າ ຟາງກ່ຽວ ເຮົາແຕະໃຫ້ມັນແໜ້ນ ໃຫ້ມັນແໜ້ນແລ້ວ ເຮົາກໍເອົາກາວຮ້ອນ ກາວກາຊ້າງເນາະ ມາແຕະໄວ້ໃຫ້ມັນຢູ່ກ່ອນ ພີ່ນ້ອງເອີຍ. ກາວກາຊ້າງໂຕນີ້ນະ ດຽວບ່າວໄຊເອົາໃຫ້ເບິ່ງ. ຫຼັງຈາກນັ້ນທີ່ເຮົາເອົາອັນຟາງແດງມາມັດໄວ້ໃຫ້ມັນແໜ້ນ ເອົາກາວແຕະເນາະ ແລ້ວເຮົາຈະເອົາອັນນ່າ ເຊືອກໄນລອນ ເຊືອກອັນນ່າ ເຂົາມັດເບັດ ເບັດອັນໃສ່ປານະ ມາຫຳຕໍ່ອີກ ພີ່ນ້ອງເອີຍ. ນີ້ ໂຕນີ້ສຳເລັດແລ້ວເດ້ ໂຕນີ້ ໂຕນີ້ສຳເລັດແລ້ວ. ເບື້ອງຕົ້ນມັນຈະເປັນອັນແນວນີ້. ເຮົາເອົາຟາງມາມັດໃຫ້ມັນແໜ້ນ ແລ້ວເຮົາກໍເອົາກາວໂຕນີ້ມາຢອດເນາະ ຢອດໃສ່ ຢອດໃສ່ ຢອດໃສ່ເນາະ ແລ້ວກໍໃຫ້ມັນແໜ້ນ. ຫຼັງຈາກໃຫ້ມັນແໜ້ນແລ້ວ ເຮົາກໍເອົາອັນນ່າ ສາຍໄນລອນ ສາຍທີ່ອັນນ່າ ເຮົາມັດເບັດເນາະ ນີ້ນະ ຫຼືເອົາອັນນ່າ ທອງແດງກໍໄດ້ເດີພີ່ນ້ອງ. ອັນຈະເປັນທອງແດງນີ້ຈະດີທີ່ສຸດເລີຍພີ່ນ້ອງເອີຍ ແຕ່ອັນນີ້ບ່າວໄຊບໍ່ມີທອງແດງ ແຕ່ເຮົາເອົາອັນນ່າ ສາຍໄນລອນມາມັດເອົາກໍໄດ້. ໂຕນີ້ ໂຕນີ້ຄືວ່າສຳເລັດ 100% ໂຕນີ້ ເຮົາເອົາໄປໃຊ້ໄດ້ເລີຍໂຕນີ້. ຫຼັກການທີ່ມັດນີ້ມັນຈະເປັນອັນສາມດວງນີ້ ໂຕນີ້ສາມດວງ ໂຕນີ້ສາມດວງ ເຮົາມັດລັກສະນະໃຫ້ມັນເປັນສາມຫຼ່ຽມ. ແລ້ວໂຕທີ່ນີ້ ໂຕນີ້ຈະເປັນໂຕກັບ ໂຕນີ້ເຮົາມັດກັບໄວ້ ເວລາໂຕສັດມາເນາະ ມານີ້ ມາກວມເບັດຂອງເຮົາມານີ້ເນາະ ກວມມານີ້ເນາະ ກວມມານີ້ ນີ້ ມັນຈະມາຕຳໂຕນີ້ພີ່ນ້ອງເອີຍ ມາຕຳໂຕນີ້ ມັນຈະຫົນຄືນ ຫົນຄືນແລ້ວມັນຈະຕຳໂຕນີ້ ແລ້ວມັນອາດຈະຢູ່ເລີຍພີ່ນ້ອງເອີຍ. ມັນຫົນມັນກໍຕຳໂຕນີ້ ມາໜ້າມັນກໍມາຕຳໂຕນີ້ນະ ພີ່ນ້ອງເອີຍ. ອັນນີ້ແມ່ນສູດຂອງບ່າວໄຊເດີ ໂຕນີ້ເດີ ແຕ່ວ່າສູດໃຜສູດມັນເນາະພີ່ນ້ອງເນາະ ກະສູດໃດດີກໍເອົາໄປນຳໃຊ້ ແຕ່ສູດຂອງບ່າວໄຊນີ້ຈະມັດແບບນີ້ພີ່ນ້ອງເອີຍ ມັດອັນນ່າ ໂຕນີ້ສາມດວງນີ້ຈະມັດກັບ ເອົາປາຍມັນໄປທາງພຸ້ນພີ່ນ້ອງເອີຍ. ແລ້ວໂຕນີ້ທີ່ວ່າເຮົາເອົາປາຍມາພີ້ ກໍຄືວ່າຫັ້ນລະເນາະ ໂຕສັດມາກໍມາຕຳນີ້ ມັນກໍຫົນຄືນ ກໍມາຕຳໂຕນີ້ຄືເກົ່າ. ມັນຈະຢູ່ເລີຍພີ່ນ້ອງເອີຍ. ບ່າວໄຊເຮັດຫຼາຍເທື່ອແລ້ວໂຕນີ້ພີ່ນ້ອງເອີຍ. ໂອ້ ກະໝານຢູ່ເດ້ພີ່ນ້ອງເອີຍ. ຝາກໄລຝາກແຊເດີພີ່ນ້ອງ. ໂອ້ ຫຼາຍເຕີບນີ້ 90 ປາຍດວງ ໄດ້ຢູ່ 10 ລັງພີ່ນ້ອງເອີຍ ໄດ້ຢູ່ 10 ລັງ.